ລະຫວ່າງວັນທີ 20 ຫາ 21 ມີນາ 2025 ທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມເຜີຍແຜ່ສາລະບັດບັນຊີງົບປະມານສະບັບປັບປຸງ ສະບັບເລກທີ 4432/ກງ ລົງວັນທີ 9 ທັນວາ 2025 ໂດຍການເປັນປະທານຮ່ວມຂອງທ່ານນາງ ດາວວອນ ທອງຈັນ ຫົວໜ້າກົມຄຸ້ມຄອງການບັນຊີ ແລະ ທ່ານ ບຸນສີ ຄຸນນະເສນ ຮອງຫົວໜ້າພະແນກການເງິນແຂວງສະຫວັນນະເຂດ, ມີຕາງໜ້າຈາກບັນດາພະແນກການເງິນຫົກແຂວງພາກກາງ, ພະແນກການອ້ອມຂ້າງແຂວງສະຫວັນນະເຂດ, ຫົວໜ້າຫ້ອງການການເງິນນະຄອນໄກສອນພົມວິຫານ, ຄະນະຄົ້ນຄວ້າເລກລະຫັດ ແລະ ເນື້ອໃນສາລະບັດບັນຊີງົບປະມານ, ພ້ອມດ້ວຍຕາງໜ້າຈາກໜ່ວຍງານຈັດຕັ້ງປະຕິບັດໂຄງການ PIU ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນນຳສະເໜີກ່ຽວກັບຮ່າງຄຳແນະນຳວ່າດ້ວຍການຈັດຕັ້ງປະຕິບັດໂຄງສ້າງສາລະບັດບັນຊີງົບປະມານສະບັບປັບປຸງທັງເຈັດອົງປະກອບ, ຕາຕະລາງສົມທຽບສາລະບັດບັນຊີງົບປະມານເກົ່າ ແລະ ໃໝ່, ຂັ້ນຕອນການສ້າງແຜນງົບປະມານຕາມສາລະບັດໃໝ່, ການຄຸ້ມຄອງການເບີກຈ່າຍງົບປະມານແຫ່ງລັດຜ່ານລະບົບຄັງເງິນ, ລະບົບຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດ, ລະບົບປັບປຸງ ແລະ ອົງປະກອບພາກສ່ວນທີ່ມີສ່ວນຮ່ວມຕິດພັນກັບລາຍຮັບງົບປະມານແຫ່ງລັດ ເພື່ອຕິດຕາມການເຄື່ອນໄຫວລາຍຈ່າຍງົບປະມານດັ່ງກ່າວ ແລະ ເປັນຂໍ້ມູນໃນການຄຸ້ມຄອງການເງິນແຫ່ງລັດໃຫ້ມີປະສິດທິຜົນດີຂຶ້ນ. ໂອກາດນີ້ ທ່ານນາງ ດາວວອນ ທອງຈັນ ໄດ້ມີບາງຄຳເຫັນຕໍ່ກອງປະຊຸມ, ໂດຍໄດ້ເນັ້ນໃຫ້ຕາງໜ້າຫົວໜ່ວຍງົບປະມານເອົາໃຈໃສ່ທຳຄວາມເຂົ້າໃຈກ່ຽວກັບສາລະບັດບັນຊີງົບປະມານສະບັບປັບປຸງໃໝ່ນີ້, ນຳເອົາສາລະບັດດັ່ງກ່າວປະກອບເຂົ້າໃນການສ້າງແຜນງົບປະມານ, ການບັນທຶກຈົດກ່າຍ ແລະ ຕິດຕາມການປະຕິບັດແຜນງົບປະມານ. ຫຼັງຈາກນັ້ນຈຶ່ງມາຖອດຖອນບົດຮຽນກ່ຽວກັບຕົວຢ່າງກໍລະນີຕ່າງໆ, ພ້ອມທັງສິ່ງທ້າທາຍ ແລະ ວິທີແກ້ໄຂ ທີ່ຄະນະຄົ້ນຄວ້າປະກອບເຂົ້າໃນເນື້ອໃນຄຳແນະນຳ ແລະ ເອກະສານການນຳໃຊ້ສາລະບັດບັນຊີ ໃຫ້ຈັດຕັ້ງປະຕິບັດເປັນເອກະພາບທົ່ວປະເທດ. ໂອກາດດຽວກັນນີ້ ທ່ານ ບຸນສີ ຄຸນນະເສນ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ ເພື່ອຮັບປະກັນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນການຈັດຕັ້ງປະຕິບັດວາລະແຫ່ງຊາດ, ໂດຍສະເພາະແມ່ນອັດຊ່ອງວ່າງການຮົ່ວໄຫຼງົບປະມານແຫ່ງລັດ, ສືບຕໍ່ປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ ໃຫ້ເຂົ້າສູ່ລວງເລິກ, ສາມາດປະຕິບັດແຜນງົບປະມານແຫ່ງລັດປີ 2025 ໄດ້ລື່ນແຜນການທີ່ສະພາຮັບຮອງ. ສາລະບັດບັນຊີງົບປະມານແມ່ນມີຄວາມສຳຄັນ ແລະ ຈຳເປັນໃນການຈັດຕັ້ງປະຕິບັດແຜນງົບປະມານຂອງບັນດາຫົວໜ່ວຍງົບປະມານ ໃຫ້ຖືກຕ້ອງ ແລະ ຊັດເຈນ, ແນໃສ່ເປັນເຄື່ອງມືໃນການຄຸ້ມຄອງ, ຕິດຕາມ ແລະ ກວດກາການຈັດຕັ້ງປະຕິບັດແຜນງົບປະມານຂອງບັນດາຫົວໜ່ວຍງົບປະມານລັດຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ.